ໜຶ່ງ ສອງ ສາມ ສີ່ ຫ້າ ໜ້າແມັດ 20 ແມັດ 10 ນີ້ແຫຼະທຸກຄົນເອີຍ. ໃຫຍ່ຂະໜາດເລີຍໜ້າໂຕະນີ້ ໄມ້ແຄນ ອ້າວ ເພິ່ນເຮັດສຳບາຍຮັບແຂກ ກິນເຫຼົ້າກິນເບຍ. ຍັງແຕ່ເພດານບໍ່ໄດ້ຕິດເນາະ ອ້າວເນາະ. ແມ່ນ. ຕິດເພດານນີ້ຫຼູຫຼາເລີຍ ງາມ. ເສົາກໍເສົາໜ້າ 30 40 ນັ້ນແຫຼະ ເສົາໃຫຍ່ 30 ປາຍເນາະເສົາ. ບໍ່ແມ່ນ ໄມ້ ບໍ່ແມ່ນວ່າໄມ້ດູ່ເສົາ 10 ປາຍຄິວ ໄມ້ແດງ ໄມ້ແດງ ພໍສຳພໍດອກແດງ ໄມ້ດູ່ ປະຕູ ໄມ້ແດງເລື່ອງ ປະຕູກໍງາມເບິດ. ສະບາຍດີ. ເຫັນອ້າຍລົງຄລິບຜູ້ສາວຫຼາຍ ສາວລາວ ສາວລາວຜາມົງກອງ. ປັນແດ່ຈັກຄົນ. ເອົາສອງໂລດ. ບໍ່ ຄົນດຽວກໍພໍແລ້ວ ຢູ່ເຮືອນມີໄດ້ຄົນໜຶ່ງ. ເອົາໄດ້ ໄດ້ ໄດ້. ຢາກໄດ້ເພີ່ມຄົນໜຶ່ງນີ້ ບໍ່ເອົາຫຼາຍດອກ ເພາະວ່າຊ່ວງນີ້ຄ່າດອງມັນແພງ. ແມ່ນ. FC ຊາວວຽນເດີ ບອກຊາວວຽນເດີ. ໂອເຄ ໂອເຄ. ວ້າວ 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 ຝົນຕົກ 3-4 ມື້ແລ້ວ ຝົນຕົກຍັງບໍ່ຢຸດບໍ່ເຊົາ. ຝົນຕົກ ຝົນຕົກ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ ຝົນຕົກພີ່ນ້ອງເອີຍ ຝົນຕົກແຮງຂະໜາດເລີຍ. ພໍດີ 9 ໂມງເຊົ້າພີ່ນ້ອງ ຝົນຍັງບໍ່ຢຸດບໍ່ເຊົາເລີຍ. ທີມງານໄປປະມານຫົກຄົນປະມານນີ້ ຂີ່ລົດວີໂກ້ອ້າຍຮຽງ ໄປຢາມຍາດຕິພີ່ນ້ອງເສຍຊີວິດມື້ວານນີ້ ແລະ ມື້ວານເຮົາໄປບໍ່ທັນຫັ້ນນະ ຝົນບໍ່ຕົກ ຊິອອກໄປມື້ເຊົ້າ ໄປກັນຫຼາຍໆຄົນເດີ. ໂອ້ ພີ່ນ້ອງເອີຍ ວ່າຊິອອກຖ່າຍຄລິບໄປປ່າໄປດົງມັນຍາກແລ້ວ. ຖ້າວ່າແມ່ພິມປ່ອຍນີ້ ຢາກໄປເຮັດງານຢູ່ໄທຄືກັນເດ້ ເພາະວ່າຢູ່ທາງພຸ້ນໄດ້ເງິນດີ ແລ້ວກໍໄດ້ເງິນຫຼາຍ. ຢາກໄປເຮັດງານປະມານ 4-5 ປີ ເພື່ອຫາອາຊີບລ້ຽງຄອບລ້ຽງຄົວ. ຢູ່ນີ້ນີ້ບໍ່ໄດ້ແລ້ວ ເຮັດມັນເຮັດຫຍັງລາຄາມັນຕົກ ເງິນຢູທູບແຕ່ລະເດືອນມັນຕົກບໍ່ໄດ້ເລີຍ. ໄດ້ເດືອນໜຶ່ງ 4-5 ແສນກໍບໍ່ຄຸ້ມ ບໍ່ພໍຮອດເຂົ້າກິນ. ໂອ້ຍ ສະບາຍດີຈອນນີ ສະບາຍດີລຸງເດີຈອນນີ. ໃຜແດ່ໄປ ໃຜແດ່ໄປ? ນ້ອງດາກໍໄປບໍ່? ອາລາຍກໍໄປ. ໂດຍ ສະບາຍດີ. ອາລາຍຄົນງາມນະ ແມ່ເປັນຫ່ວງຂະໜາດໃດ ແມ່ອາລາຍເປັນຫ່ວງຂະໜາດ. ນ້ອງສາວບ່າວເບືອຍໃຜມັກ ບາງຄົນກໍນ້ອງແມ່ຈອນນີອີກ ຈອນນີຄົນຂີ້ລາຍ ແມ່ຄົນ ສະບາຍດີຈອນນີ ຄົນງາມ. ສະບາຍດີ ສະບາຍດີ. ບໍ່ໃຫ້ຂະໜົມແລ້ວ FC ບໍ່ໃຫ້ຂະໜົມແລ້ວກໍສະບາຍດີ. ສະບາຍດີ. ແມ່ສະບາຍດີຢູ່ບໍ່? ສະບາຍດີ ສະບາຍດີ. ຖ້າກ່ອນພີ່ນ້ອງເອີຍ ຖ້າຝົນຢຸດຕົກກ່ອນ. ເວົ້າຢອກແມ່ ແມ່ກໍເປັນຫ່ວງ ລູກເປັນຫ່ວງແມ່ ແມ່ເປັນຫ່ວງລູກນັ້ນແຫຼະເນາະ ຈອນນີເນາະ. ຂໍເງິນແມ່ຈອນນີກ່ອນ. ຄືໄດ້ຫຼາຍແທ້ ຈອນນີໄດ້ເງິນຫຼາຍແທ້ ປັນໃຫ້ລຸງໃຊ້ແດ່ ຈອນນີ. ມາ ມາ ປັນໃຫ້ອ້າຍຄິມมี่ແດ່ 2000. ກິນບໍ່ຊີສ່ວນຈັ່ງນະວ່າຈອນນີ. ອອມເດຍະເດະນີ້. ຂອບໃຈ ຂອບໃຈ. ເອົາເງິນແມ່ຈອນນີກ່ອນ. ຕອນນີ້ທີມງານກຳລັງຮອດເຄິ່ງທາງແລ້ວພີ່ນ້ອງເອີຍ ພາກັນໄປຫຼາຍໆຄົນ. ກ່ອນອື່ນກໍຂໍສະແດງເສຍໃຈກັບຍາດຕິພີ່ນ້ອງຜູ້ເສຍຊີວິດ ຫຼັກໆກໍຄືພີ່ນ້ອງແທ້ໆນັ້ນແຫຼະພີ່ນ້ອງເອີຍ. ຕອນນັ້ນໃນພັນເດືອນສະຫຼຸບເວົ້າງ່າຍໆຊະ ປະມານ 3 ຊົ່ວໂມງ 4 ຊົ່ວໂມງ ແລ້ວກະຈົນພື້ນ 8 ໂມງຕອນເຊົ້າ ພໍດີແມ່ຜູ້ຕາຍນະເປັນໝໍເປົ່າໝໍດູ ພໍດີລາວມາເປົ່າໃນພານເດືອນ ແລ້ວກະດູຈົນຮອດຊຸມື້ນີ້ພີ່ນ້ອງເອີຍ. ຫຼັງຈາກນັ້ນກະເຊົາເດ້. ມາກັບໄອ້ຮຽງ. ສະບາຍດີພີ່ນ້ອງ. ຝົນຕົກອີ່ຫຼີໝົດມື້ແລ້ວ ໄປທາງໃດບໍ່ໄດ້ນີ້ ສອງມື້ແລ້ວ. ໂອ້ ບັດໄດ້ພານໄປຝັງໃຫ້ຜູ້ສາວເກົ່າເນາະ ຄິດວ່າເອົາຊິນພານໄປຝັງໃຫ້ຜູ້ສາວໃໝ່ ບໍ່ໄດ້ບໍ່? ຈັກໜ້ອຍ ພັກບຸນຊອງ ພັກບຸນຊອງ. ຈັກໜ້ອຍສາວມອນເສຍໃຈໄດ໋. ບໍ່ ລາວໃຈກວ້າງ ລາວບໍ່ເສຍໃຈດອກ. ຝົນຕົກພີ່ນ້ອງ ໜາວ. ອັນນີ້ໂຄ້ງອັນຕະລາຍ. ແມ່ນ ໂຄ້ງອັນຕະລາຍ. ເກີດປີໜຶ່ງແບບ 10 ກວ່າເທື່ອແລ້ວນີ້. ແມ່ນ ແຕ່ລະປີ ເວົ້າຂໍໂທດນຳເດີເຈົ້າຖິ່ນ. ຄົນຕາຍຫຼາຍ ຄົນຕາຍຫຼາຍຈຸດນີ້ ຫ້ວຍພໍ ເວົ້າງ່າຍຊະ ຫ້ວຍພໍ. ຜູ້ສາວຜູ້ບ່າວທາງຫຼັງ. ສະບາຍດີ. ເອົາເບື່ອຍກໍລອດຕາຍນະເວີຍ. ລອດຕາຍ. ໄປອີກປະມານ 3 ກິໂລປະມານນີ້ ໃກ້ຊິຮອດແລ້ວ. ກວ່າໃດ ກວ່າບໍ່ ເປັນ 10 ພຸ້ນໃດ. ບໍ່ໂທ. ໂອ້ ແລ້ວຕົວໃຫຍ່ເລີຍແລ້ວ. ເອົາແມ່ ແມ່ ນົກແລ້ວ. ມາຮອດແລ້ວ ມາຮອດແລ້ວ. ຢະ ໄຂ້ດັບຝົນເຊົາຕົກ. ເອີຍ ພໍດີມາຮອດ ຍໍພາເຂົ້າໃຫ້ກິນ. ເອົາແມ່ຮຽງເວີຍ ກິນເຂົ້າ ກິນເຂົ້າ ກິນເຂົ້າ. ເຕັມເລີຍ. ອ້າວ ເພິ່ນຢູ່ໄກ. ສະບາຍດີຢູ່ບໍ່? ອ້າວ ສະບາຍດີ ສະບາຍດີ ສະບາຍດີ. ເສຍໃຈນຳນ້ອງຊາຍເສຍແລ້ວ. ແມ່ນ ເສຍໃຈ. ເສຍໄປດີ. ແມ່ໄປຫ້ອງລູກຫຼານ. ເປັນໄຂ້ຈັກມື້ ນ້ອງຜູ້ເສຍຊີວິດ? ສາມມື້. ເອີ ບໍ່ໄດ້ໄປ ສອງມື້ ສອງມື້. ແຕ່ວ່າມື້ໜຶ່ງມື້ຄືນແຮງ ລາວໄປເລີຍ. ບໍ່ໄດ້ໄປໂຮງໝໍບໍ່? ໄປ. ເອີ ເຂົາຍອມແພ້. ແມ່ນ ຮອດມື້ມັນແລ້ວເນາະ. ກິນເຂົ້ານ້ອງດາ ກິນເຂົ້າ. ແມ່ກິນເຂົ້າ. ອ້າວ ບໍ່ແມ່ນຕໍ່ຄຸກ ແຊບເວີຍ. ມັນ ນ້ອງເມຍແຊບກວ່າບໍ່ ບໍ່ເວີຍ? ແຊບ ແຊບ. ຕໍ່ເສື້ອເນາະ ບ້ານເຮົາຕໍ່ເສື້ອ. ຕໍ່ເສື້ອ ຕໍ່ເສື້ອ. ແມ່ນເນາະ ເອີ ຕາຕາ ມາຢາກມາເຢືອນດົງເລີຍ. ເອົາເງິນມາຊ່ອຍເລັກໆນ້ອຍໆ ພີ່ນ້ອງເອີຍ ສ່ຳທີ່ເຮົາຊ່ອຍໄດ້. ນ້ອງຜູ້ເສຍຊີວິດກໍໄດ້ຄອບຄົວແລ້ວ ໄດ້ສ້າງຄອບຄົວ ໄດ້ລູກຄົນໜຶ່ງ ລູກກໍຍັງນ້ອຍໆ. ພໍດີເຮົາຊິໄປຫຼິ້ນນຳອ່າວອີກ ຝົນກຳລັງຊິມາອີກ ຝົນຕົກ ຈັກໜ້ອຍເຮົາກໍເມືອບໍ່ໄດ້ອີກ ພາກັນກັບ ມາກໍມາພາວແດ່ ຖ້າວ່າເຮົາຢູ່ຕໍ່ກໍເສຍເງິນເສຍຄຳອີກ. 50 ເຂັມຕັດ. ວິນ ວິນລຽມ ວິນຫຍັງຜົມ 3 ລ້ານ 5 3 ລ້ານ 50. ຊື້ນ້ຳຫອມວິນລຽນ. ມື້ໃດເນາະຊິໄດ້ໂຊກນຳເຂົາ ໄດ້ລົດ ອ້າຍເພິ່ນແຈກ 10 ກວ່າຕື້ບໍ? ລອງເບິ່ງ ລອງເບິ່ງ ຫອມບໍ່? ຂູດແລ້ວວິນ. ເອົາເຫຼືອນີ້ຂູດເຫຼືອກີ່ບໍ່ ບາງມັນເກີນອັນ. ຝົນຕົກ ຝົນຕົກ ເບິ່ງ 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 ຝົນຕົກກະໂທຫາຜູ້ສາວໂລດ. ຊິເມືອປະແລ້ວນີ້ ເອີ ຊິໄປປະແລ້ວ ມື້ອື່ນນີ້ກັບ. ບໍ່ໄດ້ ສົ່ງຮອດເຮືອນກ່ອນໄດ໋ ຂ້ອຍບໍ່ມີບ່ອນນອນເດ້ນີ້. ບໍ່ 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 ບໍ່ໄດ້ເດີ ຊຸມພໍ່ດອກ ບໍ່ເຂົ້າປ່າຊ່ວງນີ້ອັນຕະລາຍອີ່ຫຼີ. ເດືອນ 9 ເດ້ ບໍ່ແມ່ນເດືອນ 8 ເດ້ ເດືອນ 9 ເດ້ນີ້. ໂອ້ ໜ້າຕູ້ ເບິ່ງນະ ໜຶ່ງ ສອງ ສາມ ສີ່ ຫ້າ ໜ້າແມັດ ໜ້າແມັດ 20 ແມັດ 10 ນີ້ແຫຼະທຸກຄົນເອີຍ. ໃຫຍ່ຂະໜາດເລີຍໜ້າໂຕະນີ້ ໄມ້ແຄນ ອ້າວເພິ່ນເຮັດ ສະບາຍຮັບແຂກ ກິນເຫຼົ້າກິນເບຍ ໃສ່ປາຕີ້ ແຕ່ວ່ານີ້ປຽກແລ້ວ ຢູ່ບໍ່ໄດ້ແລ້ວ. ໄປ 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 ຍ້າຍບ່ອນໃໝ່ແລ້ວ. ຍ້າຍ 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 ຍ້າຍ. ບໍ່ຄິດບໍ່ຝັນວ່າຊິໄດ້ກິນປາທະເລ ປາແຊລມອນ ປີ້ງປາ. ປົກກະຕິໄດ້ກິນປາເຊ ມື້ນີ້ໄດ້ປາທູອີກ ກິນປາທະເລ ກິນປາທະເລອີກເນາະ. ນີ້ແຫຼະ ອາຫານເຮືອນບ່າວ. ອ້າວເພິ່ນໄດ້ເຮືອນງາມເລີຍເນາະ. ເຂົາກໍຖ່າຍແລ້ວ ແຕ່ກໍບໍ່ ຍັງແຕ່ເພດານບໍ່ໄດ້ຕິດເນາະ ອ້າວເນາະ. ແມ່ນ ຕິດເພດານນີ້ຫຼູຫຼາເລີຍ ງາມ. ເສົາກໍເສົາໜ້າ 30 40 ນັ້ນແຫຼະ ເສົາໃຫຍ່ 30 ປາຍເນາະເສົາ. ບໍ່ແມ່ນ ບໍ່ແມ່ນວ່າໄມ້ດູ່ເສົາ 10 ປາຍຄິວ ໄມ້ແດງ ໄມ້ແດງ ພໍສຳພໍດອກແດງ ປະຕູ ປະຕູກໍງາມເບິດ. ຢາກຮູ້ວ່າເປັນຫຍັງລາວຈຶ່ງມີເຮືອນມີລົດ? ຢາກຮູ້ ຢາກຮູ້ ຢາກຮູ້. ຖາມລາວເບິ່ງ ຈະເອົາເມຍສາມຄືລາວນີ້ກໍໄດ້. ລາວໄດ້ເມຍສາມບໍ່? ຂ້ອຍຄິດວ່າສອງນີ້ ສາມ ສາມ ສີ່ຊິມານີ້ ບໍ່ ສາມແລ້ວຄົນສຸດທ້າຍແລ້ວ. ສາມຄົນສຸດທ້າຍ ຄິດວ່າສີ່ຜູ້ສຸດທ້າຍ. ແຕ່ສອງຄົນນັ້ນປະກັນແລ້ວ ຍັງຄົນດຽວ. ເອົາເທື່ອລະຄົນ ມັກສາວຊ່ຳນ້ອຍນັ້ນນະ. ສາວມັກແລ້ວ 11 ເບິດ. ກິນເຂົ້າເບື້ອງ ສາວຊ່ຳນ້ອຍ ສາວມັກຜູ້ສາວຊ່ຳນ້ອຍແລ້ວ. ສາວແລ້ວເນາະ. ເອົາ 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 ຢູ່ດີມີແຮງ ດົນໆໄດ້ມາເທື່ອ ມາຢ້ຽມມາຢາມ ກະເທີນໄດ້ມາພີ້ແລ້ວກະມາຫຼິ້ນນຳ. ຂໍໄດ້ເຮືອນງາມກວ່ານີ້ອີກ. ຖ້າວ່າຊຸມື້ນີ້ນີ້ ໂອ້ ແພງຂະໜາດເນາະ ເຮັດເຮືອນຄືຊິບໍ່ໄຫວ. ໃຜມີໜຶ່ງຄົນເງິນຫຼາຍອີ່ຫຼີ. ແມ່ນ. ເສົາໜຶ່ງເທົ່າໃດດຽວນີ້ ແປນແມັດເທົ່າໃດ? ເສົານີ້ສີ່ຫ້າຄົນຍໍກໍບໍ່ໄດ້ອີກ. ຕັດພາບມາຮອດເມືອງນອງ ພໍດີຝົນຕົກຍັງບໍ່ຢຸດບໍ່ເຊົາ ຝົນຕົກຕໍ່ເດ້. ຮ້ານແປງໂທລະສັບ ຮ້ານຂາຍຕູ້ເຢັນ ຂາຍໂທລະສັບ. ພໍດີໄດ້ພໍ້ FC ຄົນດັງ. ສະບາຍດີ. ເຫັນອ້າຍລົງຄລິບຜູ້ສາວຫຼາຍ ສາວລາວ ສາວລາວຜາໝົງກອງ. ປັນແດ່ຈັກຄົນ. ເອົາສອງໂລດ. ບໍ່ ຄົນດຽວກໍພໍແລ້ວ ຢູ່ເຮືອນມີໄດ້ຄົນໜຶ່ງ. ເອົາໄດ້ ໄດ້ ໄດ້. ຢາກໄດ້ເພີ່ມຄົນໜຶ່ງ ບໍ່ເອົາຫຼາຍດອກ ເພາະວ່າຊ່ວງນີ້ຄ່າດອງມັນແພງ. ແມ່ນ. FC ຊາວວຽນເດີ ບອກຊາວວຽນເດີ. ໂອເຄ ໂອເຄ ຊາວວຽນຂຶ້ນພູແລ້ວ ໄປນອນພູແລ້ວ. ອໍ ບໍ່ໄດ້ຢ້ານຍຸງ ບໍ່ໄດ້ຢ້ານທາກບໍ່? ຢ້ານ ຕ້ອງລຸຍແຫຼະ ຫາເງິນຫາຄຳ ຊາວລາວເຂດ ແມ່ນ ເຂດນີ້ສ່ວນຫຼາຍເຂົາເຈົ້າຫາຂອງປ່າຂອງດົງ. ໃຜຍັງໂສດຕິດຕໍ່ບ່າວບຸນຕາແມ່ນບໍ່? ແມ່ນ. ບໍ່ໄປຄົນດຽວໄດ໋ ຈັກໜ້ອຍຖືກຢ່າງກະທຸນໄດ໋ ຕ້ອງໄປຫາບ່າວບຸນຕາ. ແມ່ນ. ຈັງຮອດຜູ້ສາວເຜົ່າມັງກອງເນາະ. ແມ່ນ. ໂອ້ ງາມເດ້ ສາວມັງກອງເຜົ່າໂຕຍແທ້ໆນີ້. ງາມຫຼາຍບໍ່? ງາມ. ບັດມີເວລາຊິໄປກົນມັນຊ່ອຍກ່ອນ. ເອີ ມາໄດ້ ມາໄດ້ ຊິພາໄປເລາະ. ຂອບໃຈເດີ ພໍ້ຄົນດັງແລ້ວມື້ນີ້. ອ້າວ ຂອບໃຈເຊັ່ນກັນ ທີ່ໄດ້ພໍ້. ບໍ່ໄດ້ເຂົ້າປ່າບໍ່? ບໍ່. ຢ່າເຂົ້າປ່າແລ້ວເນາະ. ຕະກີ້ເຂົ້າປ່າຢູ່. ໂອ້ ບັດເປາະນາງໄປເຊີຍຍອດວິວ. ແມ່ນ. ປ່ຽນຊີວິດເລີຍເປາະນາງເນາະ. ປ່ຽນເລີຍ. ປ່ຽນ. ປົກກະຕິ ໂອ້ ເກືອບບໍ່ຜ່ານ. ແມ່ນ ເຫັນ ໄປເປາະນາງແລ້ວກະໄປເລີຍ ຊີວິດໃໝ່ເລີຍ. ປ່ຽນເຮົາຊີວິດເລີຍ. ອີກເດືອນຫຍັງ ເດືອນ 11 12 ກໍຊິເລີ່ມຕໍ່ບັດນີ້ ຊິເລີ່ມໄປເປາະຕໍ່. ໂດຍ ໂອ້ ຄັນຖືກເລກ 16 ຕື້ນີ້ຄືຊິຄັກຂະໜາດເນາະ. ເອີ ແຮ່ງປ່ຽນຊີວິດຄືນອີກບັດນີ້. ແມ່ນ. ເອົາ ສູ້ໆນຳກັນນັ້ນແຫຼະ. ຢູ່ເມືອງນອງ ຫ່າງຈາກບ້ານເຮົາ 20 ປາຍກິໂລ. ພໍດີມາຮອດເຮືອນພີ່ນ້ອງເອີຍ ຕັດພາບມາຮອດພີ້ເລີຍ. ມື້ນີ້ແບບໄປພ້າວໆແດ່ ໄປກະທັນຫັນ ຢ້ານເຮົາກັບບໍ່ໄດ້. ຊ່ວງນີ້ຝົນຕົກ ແລ້ວກໍລົດໄປບໍ່ໄດ້ ຢ້ານເກີດອຸບັດຕິເຫດພີ່ນ້ອງ. ພໍດີຄລິບມັນສັ້ນພີ່ນ້ອງເອີຍ ແລ້ວເຮົາຊິອອກສວນກ່ອນ ເກັບພາບຢູ່ສວນກ່ອນ ຊິໄປຕັດເອົາຫວາຍ ຊິແກງກັບຊີ້ນຟານ ແກງໃຫ້ລູກກິນ. ດຽວຕິດຕາມການເດີນທາງເດີພີ່ນ້ອງ. ມາຮອດສວນມັນປີນີ້ ງາມພີ່ນ້ອງ. ມັນປີນີ້ກະໂອເຄຢູ່. ປີນີ້ລາຄາມັນຂຶ້ນ ເຮົາກໍໄດ້ເກັບສິບເກັບຊາວຢູ່ ພໍໄດ້ຂາຍນຳໝູ່ນຳຄູ່. ປີກາຍເສຍດາຍມັນງາມ ລາຄາຕົກ. ປີກາຍ 20 ປາຍກວ່າໂຕນ ພໍດີຂາຍປີກາຍໄດ້ແຕ່ 12 13 ລ້ານ ປະມານນີ້ແຫຼະ. ປີກາຍນັ້ນຫຼຸບເກືອບເຄິ່ງເລີຍພີ່ນ້ອງເອີຍ ເກືອບ 20 ກວ່າລ້ານເລີຍຫຼຸບປີກາຍ ລົງທຶນຄ່າຍົກລ່ອງ. ປີນີ້ມັນຂຶ້ນເຮົາກະໄດ້ຢູ່ ຄັນຄືປີກາຍນີ້ກໍຫຼຸບອີກ. ນີ້ມັນປີກາຍຍັງບໍ່ທັນໄດ້ຂາຍ. ມາກັບອ້າຍກັນຍາ. ສະບາຍດີລູກ. ສະບາຍດີ. ໄປໂຮງຮຽນບໍ່ເຊົ້ານີ້? ບໍ່ໄປ. ໄປ ໄປ. ກັນຍາກໍໄປຮຽນເຊົ້າ. ມັນປີກາຍພີ່ນ້ອງ ບໍ່ທັນໄດ້ຂາຍ ຫາກະຖາງແລ້ວເບື້ອງນີ້ກັບແມ່ພິມ. ໂອ້ ຍັງອີກ 10 ປາຍມື້ເພື່ອຊິແລ້ວ. ບໍ່ມີຈັກຕັດຫຍ້າພີ່ນ້ອງເອີຍ ເອົາພ້າເອົາມີດນັ້ນແຫຼະເສຍຫຍ້າ ແລ້ວກໍຖາງຫຍ້າ. ມັນປີກາຍ ເສຍຫຍ້າຮຽບຮ້ອຍແລ້ວ ເຮົາກໍກົນເລີຍ. ຊ່ວງນີ້ເຂົາເຈົ້າກຳລັງເປີດຮັບຊື້ມັນ ຖ້າໃຜຢາກຂາຍມັນ ເຮົາກະຖາງໃຫ້ມັນແລ້ວກ່ອນ ອະນາໄມໃຫ້ສະອາດກ່ອນ ຈັ່ງໄດ້ຂາຍ. ມັນປີກາຍເດ້ ຮົກທາງນີ້. ມີຈັກຕັດຫຍ້າ ຕັດໄວ້ເດ້ພີ່ນ້ອງເອີຍ ບໍ່ໄວກັບນ້ຳມັນ. ເຮົາຕັດເອົາໄວ້ ບໍ່ໄວກັບນ້ຳມັນ. ຂ້ອຍເຫັນອ້າຍໆ ພີ່ນ້ອງ FC ຝັ່ງໄທຫຼາຍຄົນໄດ໋ ຄອມເມັນມາບອກວ່າ ພານເດືອນ ປີນີ້ລາຄາມັນມັນຂຶ້ນແນ່ນອນ. ເຮົາກໍບໍ່ແນ່ໃຈຢູ່ບ້ານເຮົາ ບໍ່ຄື 2 ປີຫຼັງ ມັນຂາຍດີຂະໜາດ. ບັດປີກາຍນີ້ ໂອ້ຍ ຫຼຸບຫຼາຍ. ປີນີ້ຖ້າວ່າເຮົາໄດ້ຂາຍໝົດ ກໍພໍໄດ້ເກັບເງິນຊື້ເຂົ້າຊື້ອາຫານການກິນນັ້ນແຫຼະ. ຊ່ວງນີ້ອີ່ຫຍັງກໍແພງ ຂະໜາດເປັດໄກ່ ຢູ່ບ້ານບ່າວເດືອນ ໃຜຢາກມາທ່ຽວໄປໂລດ. ອາຫານປ່ານີ້ຊິເວົ້າສູ່ຟັງ ໝູ ວໍ ຟານ ກະຮອກນີ້ບໍ່ແພງ. ອາຫານຢູ່ບ້ານ ເປັດໄກ່ນີ້ຊື້ກິນບໍ່ໄດ້ເລີຍ. ເປັດໂຕໜຶ່ງກໍເກືອບ 700-800 ປະມານນີ້ແຫຼະ ຍັງບໍ່ຮອດພັນ ກໍຊິຮອດພັນ. ໄປຊື້ມື້ນັ້ນໃຫ້ອ້າຍດອນອ້າຍໄກ່ກິນ ຂ້ອຍໄປຖາມ 450,000 ເປັດ ແພງຂະໜາດ. ໂອເຄພີ່ນ້ອງ ບໍ່ເວົ້າຫຼາຍໃຈຫາງ ຕັດໄວ້ກ່ອນ. ຈຸດເຈົ້າລະກ່ອນ. ຕັດຫວາຍ ພໍດີໄດ້ແກງໃສ່ກັບຊີ້ນຟານ ພໍໄດ້ຂົມໆ ຫັ້ນນະ ກິນແຊບພີ່ນ້ອງເອີຍ. ໂອ້ ຊ່ວງນີ້ອຶດອັດແຮງ ຝົນຕົກ ຍັງບໍ່ໄດ້ໄປທາງໃດເລີຍພີ່ນ້ອງເອີຍ. ຄິດຮອດ FC ແລະ ຄິດຮອດທຸກຄົນນັ້ນແຫຼະ. ຢາກຖ່າຍໃຫ້ພໍ່ແມ່ພີ່ນ້ອງຢູ່ປ່າຢູ່ດົງ ແຕ່ວ່າຊ່ວງຝົນກັບຊ່ວງຍາມແລ້ງມັນແຕກຕ່າງກັນຫຼາຍເທົ່າ. ຊ່ວງນີ້ນ້ຳກະໃຫຍ່ ຂຶ້ນປ່າຂຶ້ນດົງ ເລາະຍິງນົກຍິງກະຮອກກະຍາກອີກພີ່ນ້ອງເອີຍ. ເສັ້ນທາງມັນມື່ນ ແນວໃດກໍຝາກຄວາມຄິດຮອດຄິດເຖິງ FC ນັ້ນແຫຼະ. ໂອເຄພີ່ນ້ອງ ບໍ່ເວົ້າຫຼາຍໃຈຫາງ ກັບບ້ານກ່ອນ ເມືອກິນເຂົ້າກ່ອນ ບາຍ.